ຫົກ ເຈັດ ຈ່າຍ ມື້ນີ້ຈ່າຍ ນັບກ່ອນ ມາ ຈັບມາ ຊິຖື ເອົາຖືນີ້ກໍໄດ້ ຖືເກືອ ເກືອ ລາວເອົາເກືອມາໃຫ້ ລາວເອົາເກືອມໃຫ້ ໃຫ້ລູກ 5,000 ມັນເປັນ 138,000 135,000 ໂອ້ ຫຼຸດ ແອັດມິນເດີ ໂດຍ ໂຕນີ້ຫັ້ນຕື່ມຕ່າງຫາກເດີ ໂດຍ ໂດຍ ໄດ້ຫຼາຍໆ ຊ່ວຍກັນ ຊ່ວຍກັນຄືກັນ ບັດໜ້າມາກເລີຍຊິອຸດໜູນອີກ ໂອເຄ ຂອບອົກຂອບໃຈຫຼາຍໆ ແມ່ຄ້າໃຈດີ. ພີ່ນ້ອງເອີຍ ຕັດພາບມາບັດນີ້ ກະຂຶ້ນມາຢູ່ທີ່ເມືອງທ່າແຕງ ພີ່ນ້ອງເອີຍ ແຂວງເຊກອງ ເພາະວ່າມື້ນີ້ບ່າວຊາຍກະໃຊ້ເວລາທີ່ວ່າວ່າງແດ່ ພີ່ນ້ອງເອີຍ ກໍເລີຍວ່າຊິມາຊື້ເຄື່ອງ ຫຼືວ່າຊື້ເປັນຜ້າຫົ່ມ ຜ້າປົກ ພີ່ນ້ອງເອີຍ ມຸ້ງ ເຄື່ອງຂອງທີ່ວ່າໃຊ້ ເຄື່ອງທີ່ນອນ ແລ້ວກະເຄື່ອງຄົວ ພີ່ນ້ອງເອີຍ. ມື້ນີ້ກໍມາກັບນ້ອງບຸດສະບາ ພີ່ນ້ອງ ແລ້ວກະອ້າຍ ພີ່ນ້ອງເອີຍ ເພື່ອຊິມາຊື້ຂອງຊື້ເຄື່ອງໃຫ້ແລ້ວຮຽບຮ້ອຍ. ຖືວ່າເງິນທີ່ວ່າທາງຜູ້ໃຫຍ່ເພິ່ນໄດ້ຝາກມາໃຫ້ບ່າວຊາຍ ແລ້ວກະນ້ອງບຸດສະບາບໍລິຫານຊື້ເຄື່ອງຊື້ຂອງ ພີ່ນ້ອງເອີຍ. ເຄື່ອງກະອາດຊິຫຼາຍ ພີ່ນ້ອງ ບ່າວຊາຍກໍເລີຍຖືລົດອັນນີ້ມາ ລົດກະບະຄໍຍາວ ພີ່ນ້ອງເອີຍ ເພາະວ່າຊາຍບໍ່ມີລົດໃຫຍ່ ພີ່ນ້ອງ ກໍເລີຍຖືລົດກະບະຄໍຍາວ ທາງບ້ານເອີ້ນວ່າລົດຕອກໆ ພີ່ນ້ອງເອີຍ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີ ພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີ ພີ່ນ້ອງເອີຍ. ຮ້ອນ ພີ່ນ້ອງເອີຍ ກໍອອກມາກະພໍດີ 30 ນາທີ ພີ່ນ້ອງເອີຍ. ນ້ອງບຸດສະບາກໍກັ້ນຄັນຮົ່ມ. ສະບາຍດີເດີນ້ອງ. ສະບາຍດີ. ພານ້ອງເພິ່ນມາລຳບາກອີກ ພີ່ນ້ອງເອີຍ ມາຕາກແດດກັບລົດຕອກໆ. ຕອນນັ້ນກໍຕາກແດດໄປຊື້ໄມ້ ມື້ນີ້ກໍຕາກແດດມາຊື້ເຄື່ອງ ເພື່ອໃຜ? ເພື່ອແຫຼະ ພີ່ນ້ອງເອີຍ ເພື່ອຕາກັບຍາຍ ພີ່ນ້ອງເອີຍ. ເພື່ອຊິ ໄປ ລົງໄປເລີຍ. ສະບາຍດີເດີ. ໄປ ພີ່ນ້ອງ ໃຫ້ນ້ອງບຸດສະບາເພິ່ນໄປເລືອກຂອງເຄື່ອງແຫຼະ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກໍເຄີຍໃຊ້ໃນເຮືອນແຫຼະ ເຄື່ອງຂອງອັນໃດທີ່ວ່າມັນໃຊ້ຈຳເປັນ ພີ່ນ້ອງເອີຍ. ກັບມາຢູ່ທີ່ເມືອງທ່າແຕງ ພີ່ນ້ອງເອີຍ ເຄື່ອງເພິ່ນ ຜ້າຫົ່ມ ຜ້າປົກ ສາດ ຖືວ່າຫຼາກຫຼາຍ ພີ່ນ້ອງເອີຍ. ໄປເລືອກເບິ່ງ ອັນໃດພໍໃຊ້ໄດ້. ໃສລະເຈົ້າຂອງເພິ່ນ ຢູ່ໃນພຸ້ນລະ. ສະບາຍດີເດີ. ວ່າຊິມາຊື້ທີ່ນອນ. ຢູ່ 800,000 ນະ ຢູ່ ໂຕນີ້ມັນຫຼຸດມາ ເສື້ອໜ້າຊາວ ອັນໜຶ່ງແມ່ນບໍ່ 825,000? ສາມອັນ ສາມອັນ ແມ່ນ ເລືອກເລີຍເດີ. ສາມອັນ 850,000. ມີຫຼາຍລຸ້ນໃດ ເສື້ອສອງພັບກັບເສື້ອສາມພັບ. ນີ້ໂຕນີ້ເສື້ອສາມພັບນີ້ ລາຄາກໍດຽວກັນ ແຕ່ວ່າຫຼຸດໄດ້ຢູ່ ໂຕນີ້ສ່ຳ 750,000 ກໍໄດ້ ຫຼຸດໄດ້. ອັນໂຕນີ້ມັນຊິແພງກວ່າໜ້ອຍໜຶ່ງ. ມັນເປັນຕອນ ຫຼືວ່າມັນຕໍ່ກັນ? ເປັນຕອນ ແມ່ນ ເປັນຕອນ ຊຸມໜຶ່ງມີສາມອັນ ເຕັມຕຽງ. ບັດໂຕນີ້ຫັ້ນພັບ ສາມພັບ. ບັດໂຕນີ້ມັນມີກັບຜ້າຫົ່ມນຳບໍ່? ໂອ້ ຈະໄດ້ໂຕຜ້າຫົ່ມຫັ້ນໝົດແລ້ວໃດ໋. ມັນເປັນເສື້ອຊື່ໆ ເຈົ້າກໍເລືອກໝອນກັບຜ້າຫົ່ມຕ່າງກໍໄດ້. ເພາະວ່າໝອນກັບຜ້າຫົ່ມມັນກໍມີ 750,000 ເພິ່ນຫຼຸດໃຫ້. ແມ່ນ. ເອົາໂຕນີ້ສາມໜ່ວຍ. ສາມເນາະ ເດີ. ຍ່າງມາທາງຫຼັງນີ້ເລືອກອີກກໍໄດ້ເດີ ເພິ່ນກຳລັງຊິເລືອກໃຫ້ ຄວາມເສີມແຕ່ງ ແຕ່ໂຮມຕົວນີ້ນີ້ເປັນເທົ່າໃດ? ຕົວນີ້ນີ້ 250,000 220,000 ກໍໄດ້. ໄປເບິ່ງເລີຍ ແບບໃດມັກ. ໄອ້ກົບ ໄອ້ເອົາເສື້ອໃຫ້ແດ່. ສາດນີ້ຈັກພື້ນເທົ່າໃດເນາະ? ຕົວນີ້ 200,000 ຕົວນີ້ງາມ. ໂອ້ ຕົວນີ້ເດ້ 120,000 ນີ້ ຜ້າຫົ່ມນີ້ເອົາຈັກພື້ນ? ມັນໜ້ອຍບໍ່ຈັກ. ຕົວນີ້ຍາມນີ້ຕົ້ມພໍດີ ໜ້ອຍຄົນລະອັນ 80 ກໍໄດ້. ເອົາສາມອັນ. ເລືອກເລີຍ. ສາດເອົາຈັກພື້ນເນາະ? ສອງບໍ່? ເອົາສອງບໍ່? ສາດນະຈັກພື້ນ? ພື້ນເທົ່າໃດນີ້? ຄັນໂຕນ້ອຍນີ້ຢາກໄດ້ສີ່ ໂຕໃຫຍ່ຢາກໄດ້ ນີ້ ໂຕນີ້ພື້ນເທົ່າໃດ? ໄດ້ 100,000. ຜ້າຫົ່ມ ສອງພື້ນ. ພື້ນເທົ່າໃດນີ້? ພື້ນໜຶ່ງ 80. ໄປເບິ່ງເຮືອນອັນໃດ. ຮ້ານນີ້ບໍ່? ລຽນດີໆ ໄດ້ເຕັມເດ້ ປະຢູ່ຫັ້ນແຫຼະ ຈັກໜ້ອຍ ມາເບິ່ງເຄື່ອງຄົວອີກ. ຕົວນີ້ໜ່ວຍເທົ່າໃດ? 15,000. ບັດຕົວນີ້ເດ? ກັນບໍ່? ຕົວນີ້ມັນເສຍນີ້ກວ່າ. ຕົວນີ້ເດເທົ່າໃດ? ໂອ້ຍ ໃຫຍ່ໂພດ. ເອົາຕົວພໍດີ. ຕົວນີ້ເດ? ຫຶ? 15. ໃຊ່ລະຕົວນີ້ ແບບນີ້ຄືເຂົາທອດໄຂ່. ບໍ່ມີ. ຊ້ອນແປ້ບໍ່ມີ. ກະທາດ. ພຸ້ນກະທາດ ແມ່ນບໍ່? ເອົາກະທາດແບບໃດ? ແບບນີ້ບໍ່? ແມ່ນ. ຕົວນັ້ນເທົ່າໃດ ຕົວໃຫຍ່? 25. 20 ເອົາຕົວໃຫຍ່ຕົວ ບໍ່ເປັນເອົາອອກ. ລວມເລີຍ ນີ້ຖົງນີ້. ເອົາຈັກອັນ? ເປັນຫຍັງລູກ? ເບີໃຫຍ່ບໍ່? ເບີ ຕົວນີ້ 9 ຟຸດ ເອົາຕົວ 6 ຟຸດ. ເດ້ ໂອ້ 6 ບໍ່? ເອົາຈັກອັນ?ນີ້ 6 ເບິ່ງເບິ່ງ. 6 ຟຸດນີ້ລາຄາເທົ່າໃດ? ສ່ອງບໍ່ດັງ. 100,000 ກໍໄດ້. 100,000 ເນາະ. ເອົາຈັກອັນ? ສ່ອງກຳລັງສ້າງໃໝ່. ສ່ອງບາດເຈັບບໍ່ແມ່ນເນາະ? ເອົາເຈັບກໍໄດ້. ເອົາຈັກອັນ? ສ່ອງເບົາຊ້າຍ. ເອົາສອງ. ໂດຍ. ທີ່ອື່ນເນາະ ທີ່ນີ້ ເອົາຄົນກັນທີ່ນີ້ກໍໄດ້. ບໍ່ດັງກໍຊິດັງຫັ້ນແຫຼະຕໍ່ໄປ. ຂໍຫຼຸດໃຫ້ ເອົາ. ເທົ່າໃດ? ດີເປັນ 200,000 ເນາະ. ເອົາ ເອີ. ອີຫຍັງ ຊື້ໄປໃຫ້ເຂົາບໍ່? ແມ່ນ ຊື້ໄປໃຫ້ເຂົາ. ຊື້ໄປໃຫ້ຜູ້ທຸກຍາກບໍ່? ແມ່ນ. ເອີ ເຮົາໄປຊ່ວຍເຫຼືອຄົນກັນ. ຂອບໃຈເດີ. ໃຈກັນ. ໄດ້ແລ້ວ. ຊື້ຫຍັງກະຄຸ ຄຸໃຫຍ່ ມີຢູ່ບໍ່ເດ້? ຄຸໃຫຍ່ຈັກຊິມີຈັກບໍ່? ນີ້ອັນທີ່ວ່າ ຫືມ ສອນໄປ ຕ້ອງຖາມລາວ ໂຕນີ້ເທົ່າໃດ? ໂຕນີ້ເທົ່າໃດນະ? ໂອ້ ມັນບໍ່ມີແລ້ວ ມັນມີ ມັນມີແລ້ວເດ້. ຈອກນີ້ແພັກເທົ່າໃດ? ຈອກນີ້ ເອົາເລີຍ ເອົາເລີຍ. ໂອເຄ 25 ພຸ້ນເດ້ ກະຖັງດຳພີ້ເດີ ຢູ່ໃນພີ້ເດີ ກະຖັງດຳ ຢູ່ໃນພີ້ ໄດ້ເດ້ເນາະ ພີ້ ສີດຳຫຼືວ່າສີ ເອົາສ່ຳນີ້ ເອົາສ່ຳນີ້ ໂຕນີ້ ສ່ຳໃສ່ນ້ຳໄດ້ ສ່ຳໃສ່ນ້ຳໄດ້ນີ້ນະ. ໂຕນີ້ເທົ່າໃດ? ນີ້ ແມ່ ຖັງເທົ່າໃດ? ຖັງໜ້ອຍ ໂດຍ ອ້າວ ມັນຄືບໍ່ ເອົາໂຕນີ້ເອົາ ໂອເຄ ໃສ່ຝາມັນ ນີ້ ນີ້ຝາມັນ ນີ້ບໍ່? ແມ່ນບໍ່? ດຽວເອົາໄປ ແມ່ນບໍ່? ແມ່ນ ອອກໄປໄລ່ເງິນຢູ່ເນາະ ລອງໃສ່ເບິ່ງ ແມ່ນບໍ່? ແມ່ນແລ້ວ ໄປ ໂຕນີ້ແມ່ນບໍ່? ອອກໄປໄລ່ເງິນຢູ່ເນາະ. ຍັງ ທາງນີ້ ໃກ້ສຸດ ຍັງແນວສັ່ນວາງ ອັນ ອູ້ ຖ້ວຍ ຖ້ວຍຍັງບໍ່ໄດ້ເດີ. ໄລ່ເບິ່ງ ມີສັນວາງນຳອີກ. ບ່ອນນີ້ເອົາໂຕນີ້ ເລືອກ ເລືອກ ເລືອກ. ໂຕນີ້ພື້ນເທົ່າໃດ? 80 ມັນມີໝອນສອງ ມັນມີຜ້າ ມັນມີສົມໝອນສອງໜ່ວຍຢູ່ໃນຫັ້ນນະ. ສົມໝອນສອງໜ່ວຍເນາະ. 80 ມັນຢາກເປື້ອນດີ ອັນນີ້ ແມ່ນໆ ແພງກັບໄປກັບມາ ຄ່າທາງກໍແພງ. ບໍ່ຕິ ລ້ານປາຍຄ່າທາງ. ບໍ່ໄດ້ກໍບໍ່ເປັນ ຂາຍຕໍ່. ເບິດແຫຼະ ຄົບແລ້ວ. ເທົ່າໃດລວມ? ພີ່ນ້ອງເອີຍ ກິນໃຫຍ່ແລ້ວບັດນີ້ເນາະ. ພໍດີເລີຍ ໃສ່ເທື່ອດຽວ. ສາມຄົນກິນ ສາມຄົນ ສາມຄົນກິນ ໃສ່ເທື່ອດຽວ. ໂດຍ ຊື້ໄປຊ່ອຍເພິ່ນ ເພິ່ນບໍ່ມີເຄື່ອງໃຊ້ ແລະ ເຄື່ອງຄົວ. ອັນນີ້ກໍຍັງຊິໄປຊື້ເກືອແປ້ງນົວອີກ. 730,000. ຫົກ ເຈັດ ຈ່າຍ ມື້ນີ້ຈ່າຍ. ຫຼຸດໃຫ້ 2000. ເອົາຖົງເຫຼືອງໆມາໃຫ້ແມ່ແດ່ເບິ່ງ. ຂອບອົກຂອບໃຈຫຼາຍໆ ມາອຸດໜູນ. ຄົບບໍ່ ໃບບິນທີ່ຈົດ ຂາດຫຍັງ? ຍັງຂາດແຕ່ປາແດກ ກະຕຸກໄດ້ເລີຍ. ກະປຸກໃຫຍ່ໄດ້ ກະປຸກໄດ້ ຖ້ວຍນ້ອຍ ຖ້ວຍໃຫຍ່ໄດ້ໝົດ ໄດ້ໝົດແຫຼະ. ຫັ້ນໆ ເກັບເອົາເກີບ. ເຂົ້າໃສ່. ເຂົ້າໃສ່ໃນຫັ້ນເລີຍ. ໄດ້ເລີຍ. ໃສ່ ເຂົ້າກະຫຼຸດໃຫ້ຂາຍ 70 ພັນ. ໂອ້ຍ ໃຈ ເອົາ ມາ ຖືເກືອມາ ຖືເກືອເອົາ ອັນເທີມເວົ້າ. ໂອ້ຍ ອີ່ມອີ່ຫຼີມື້ນີ້. ຮະ? ດີໃຈ ດີໃຈແທນ. ໂດຍ ນີ້ ໂຕນີ້ ມາ ຈັບມາ ຊິຖື ເອົາຖືນີ້ກໍໄດ້ ຖືເກືອ ເກືອ ແລ້ວເອົາເກືອມາໃຫ້ ເອົາເກືອມໃຫ້ ມາບໍ່ຖ່າຍກັນເອົາໃຫ້. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໄປ ໄປ ເຕັມມື ເຕັມໄມ້ເຕັມມືເລີຍ. ໂດຍ ໃສ່ບຸນນຳກັນ. ໄປ ເມືອລົດ. ປາແດກ ມາຈັ່ງໃດ? ປາແດກ ກະປິ ນ້ຳປາ. ສະບາຍດີເດີ. ສະບາຍດີ. ເອົາຫຍັງແດ່ນີ້? ຂຽນໄປໄດ້ ຂຽນລົງ ຂຽນລົງຂັນ. ເອົາບໍ່? ເຂົ້າປຸ້ນເອົາບໍ່? ເຂົ້າປຸ້ນເອົາບໍ່? ຮະ? ເອົາຫຍັງອີກ? ບໍ່ ເອົາຫຍັງເຂົ້າປຸ້ນ? 10 ພັນ. ເອົາຫຍັງ? ເທົ່າໃດ? ໄດ້ແຕ່ໝາກຖົ່ວ. ນີ້ນະ ຊິໝົດບໍ່ມັດໜຶ່ງນີ້? ເອົາໝົດໂລດ. ຄັນຊິເອົາ ມັນຫ່ຽວໃດ. 25 25 ກະເທີນ. ໃສ່ຖົງໃຫ້ກໍໄດ້ລະ. ອ່ະ ແບ່ງໄລ່ໃສ່ກັນເລີຍ. ໂອເຄ ໂອເຄ. ເທົ່າໃດໂຕນີ້? ໂຕນີ້ 15. ເອົາໂຕນີ້. ຊອດຫຍັງນີ້ ບໍ່ເປັນໃສ່ບໍ່? ໂຕນີ້ເທົ່າໃດ? 10 ພັນ. ຊອດເທົ່ານີ້ ບໍ່ເປັນໃສ່ບໍ່? ຊອດລາວບໍ່ໄດ້ໃສ່ອີ່ຫຍັງນະ. ລາວບໍ່ຊື້ເລີຍ ຊື້ໄປ ຊື້ໄປຊ່ວຍເຫຼືອເຂົາ. ນີ້ຊອດ. ເອົາ ຈັກລາວຊິໃສ່ຫຍັງ ຄົນເຖົ້າ. ບໍ່ຮູ້ລາວຊິໃສ່ຫຍັງ. ອັນນັ້ນຕິ ເອົາແມັກກີ້ຕິດີກວ່າ ເພາະລາວກິນກັບອັນ ກິນກັບເຂົ້າຫັ້ນນະ. ເຂົ້າເຈົ້າ. ເອີ ເອົາແມັກກີ້ ແມ່ນໆ ແມັກກີ້ກໍໄດ້ ແມັກກີ້. ນີ້ຊອດຫອຍ. ເອົາແມັກກີ້ດີກວ່າ. ໝົດບໍ່ໂຕນ້ອຍ? ໃສ່ແມັກກີ້. ເອົາໂຕນ້ອຍ. ໃສ່ໂຕນ້ອຍ. ເອົາໂຕໃຫຍ່ນີ້ເປັນຫຍັງລະ? ໂຕໃຫຍ່ກໍໄດ້. ໂຕໃຫຍ່ໃຫ້ 35 ກໍໄດ້. ເອົາເລີຍ. ບໍ່ຫຼຸດ 30. ໄປລົງຢູ່ໃສນີ້? ຢູ່ຈະກຳ. ເອີ ນ້ອງຊ່ວຍນີ້ເປັນຄອບຄົວດຽວເລີຍບໍ່ ຫຼືແບ່ງກັນ? ຄອບຄົວດຽວ. ເຈົ້າດຽວ. ເຈົ້າເພທາງ ລາວບໍ່ມີໂຕຊື້ຄືເກົ່າ. ໂອ້ ໄປຕົນເນາະ. ໂດຍ. ເອີ ບໍ່ມີໂຕ ບໍ່ມີ. ທີ່ບ້ານນັ້ນໃຫ້ 10 ພັນກໍໄດ້. ເອົາ ເອົາເລີຍ. ເອົາບໍ່? ຊ່ວຍລາວເລີຍ. ມັນບໍ່ມີໄດ໋ ໂຕໃຫຍ່ຍາມນີ້ຫັ້ນ. ບໍ່ມີດອກ ມີແຕ່ຊ່ຳນີ້. ເນາະ. ໂດຍ ມັນມີແຕ່ໝາກແຕງເນາະຍາມນີ້. ມັນຕ້ອງແມ່ນລະດູຍາມເຮົາໄຮ່ພຸ້ນນະອ້າຍ. ຄັນຍາມຈັ່ງຊີ້ມີແຕ່ໝາກແຕງຄັກອັນນີ້ເຮົາ. ເອົາ ລວມ ມານຳກັນເບິດສາມບໍ່? ໂດຍ. ເອົາບໍ່ ເອົາຫຍັງຕື່ມອີກ? ໄດ້ແລ້ວ ໄດ້ແລ້ວ. ມາອຸດໜູນ. ຈ້າ ຊ່ວຍກັນ. ຄັ້ງແລກເດ້ນີ້. ຄັ້ງແລກແມ່ນບໍ່? ມີຜູ້ໜຶ່ງນະ ເຮັດຄືກັນກັບນ້ອງນີ້ ຢູ່ທູບຊ່ວຍເຫຼືອ ຊື່ຕູນຫັ້ນເດ. ອໍ ຕູນແຊນແນວບໍ່? ບ່າວຕູນ ຮູ້ຢູ່ ທີມງານດຽວແຫຼະ. ເພິ່ນມາຫາຕະຫຼອດໃດ໋. ອໍ ນີ້ບໍ່ເຫັນມາສອງສາມມື້ ມື້ກ່ອນມາ ຂອງເອື້ອຍມີເຟສ ດຽວເຟສກັນໄວ້ ເຫັນວ່າ ເອີ ນ້ອງບໍ່ຢູ່ຮ້ານບໍ່ ບໍ່ ເອື້ອຍກິນກະ ໂອ້ຍ ນ້ອງວ່າຊິຂຶ້ນໄປຊື້ເຄື່ອງຊ່ອຍ ລົງຊ່ອຍຢູ່ຫັ້ນນີ້. ອໍ ໂທປະສານເລີຍ. ໂດຍ ທີມງານດຽວກັນ ແຕ່ບໍ່ໄດ້ໄປນຳກັນ ບໍ່ໄດ້ສູ່ອອກງານເລີຍ. ໂອ້ 25 ກັບ 35 50 60. ເພິ່ນກະມີເມຍ ໄປນຳເມຍ ໄປນຳນ້ອງບອງ. 95 115,000 115,000 ກັບ 13 130,000 ໂດຍ 135,000 ມັນຖືກ 138,000 135,000. ໂອ້ ຫຼຸດ ແປັບໜຶ່ງເດີ. ໂດຍ. ຕົວນີ້ຫັ້ນຕື່ມຕ່າງຫາກເດີ. ໂດຍ. ໂດຍ ໄດ້ຫຼາຍໆ ຊ່ວຍກັນ ຊ່ວຍກັນຄືກັນ. ບັດໜ້າມາກໍຊິອຸດໜູນອີກ. ໂອເຄ. ຂອບອົກຂອບໃຈຫຼາຍໆ. ແມ່ຄ້າໃຈດີ. ໃຊ່ ແມ່ຄ້າໃຈດີອີກແລ້ວ. ແມ່ນ ມີບ່າວຕູນ ແລ້ວກໍມີບ່າວຕຽງນາກາຍເນາະ. ໂດຍ. ໂດຍ. ຂອບໃຈເດີ. ຖົງເທົ່າໃດ? 20. ເອົາຖົງໜຶ່ງ. ເອົາເລີຍບໍ່? ໂດຍ. ຖົງດຽວຫວາ? ໂດຍ ເອົາຖົງດຽວ. ໄປ. ຖືອັນ ໄປ ອອກ. ເຕັມເລີຍ ເຕັມລົດເລີຍ. ເຕັມເລີຍ. ພີ່ນ້ອງ ວັນນີ້ກໍຊື້ເຄື່ອງກໍຄົບເລີຍ ມີໝອນສາມໜ່ວຍ. ອັນນີ້ ອັນນັ້ນແມ່ຄ້າເພິ່ນ ແຖມ ໃຫ້ ເພິ່ນວ່າ ເອົາບຸນ ເອົາບຸນນຳກັນ ເພິ່ນວ່າ. ແລ້ວກໍມີອີກເກີບ ເພິ່ນຊື້ເກີບໃຫ້. ເພິ່ນໃຫ້ເກີບ ເພິ່ນບໍ່ໄດ້ຊື້. ເພິ່ນໃຫ້. ເພິ່ນອີ່ຕົ້ນເກີບເພິ່ນຂາດ. ລູກຊາຍ ເກີບຂາດ ເກີບເພິ່ນຂາດເບິດ. ດຽວນີ້ໃຈດີ. ໃຈດີພີ່ນ້ອງເອີຍ ທຳບຸນນຳກັນ ມີຄົບເບິດ. ນີ້ ໝໍ້ແຫກແຕ່ກະໂປະ ໝໍ້ແຫກແຕ່ກະໂປະ ຜ້າຫົ່ມກະສາມຜືນ ເກືອພໍດີຖົງໜຶ່ງພີ່ນ້ອງເອີຍ ມຸ້ງສອງ ແລ້ວກະກະຕິບເຂົ້າ ແນວຕັ້ງ ກະຕິກນ້ຳ ເສື່ອ ສີ່ ສາມຕອນ ສາມຄົນພີ່ນ້ອງເອີຍ. ພໍດີ ກະໃຫຍ່ສູງອີກ ພໍດີເລີຍ. ນຸ້ມດີເລີຍ. ນຸ້ມ. ເສື້ອນີ້. ເມື່ອນີ້ກະຕາກກ່ອນ. ພໍດີ. ຕາກແລ້ວກະຕີໆໆ ມັນໃຫ້ອັນນີ້ ມັນຫຍ້ຽວມັນອອກນີ້ນະ ແລ້ວກະປູນອນເລີຍ. ໂດຍ ໝົດ ລວມທັງໝົດກະລະບົບ 3 ລ້ານປາຍພີ່ນ້ອງເອີຍ. ພໍດີງົບ ພໍດີພໍເລີຍ. ພໍດີພໍ ເປະໆເລີຍໄດ້ຍິນ. ສອງໃບ. ສອງໃບຈ່າຍພີ່ນ້ອງເອີຍ. ເອົ້າ ຄລິບນີ້ບ່າວຊາຍກະຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ ຊິອອກເດີນທາງກັບນ້ອງບຸດສະບາ. ໂດຍ. ດ້ວຍລົດ ວີໂກ້ຄໍຍາວ ຄໍຍາວ ເບິ່ງກະບະຄໍຍາວເບິ່ງຕິ. ຄົນເຕັມມື້ນີ້ໄດ້ເລື່ອງ. ຄວາມຍາວ ຄົນເຄື່ອງພໍດີເຕັມລົດ ຈັກຊິນັ່ງຢູ່ໃສລະນີ້ ນ້ອງມັນຊິນັ່ງ. ມື້ນັ້ນເອົາໄປຂົນໄມ້ ມື້ນີ້ມາຂົນເຄື່ອງ ຮອດເມືອງ ສູ່ເພື່ອຕາກັບຍາຍ ຮອດເມືອງທ່າແຕງເນາະ. ມີແຕ່ຈົບຄລິບເທົ່ານີ້ ແລ້ວກໍຂໍມຸກຂອບໃຈທາງອັນນັ້ນແຫຼະ ປ້າກັບລຸງ ຊື່ຫຍັງວະ ພະ ພະສະຖານໂປນ ພະສະຖານໂປນ ເພິ່ນ ທີ່ໄວ້ເນື້ອເຊື່ອໃຈ ໄວ້ເນື້ອເຊື່ອໃຈໃຫ້ບ່າວຊາຍ ນ້ອງບຸດສະບາ ເປັນສະພານບຸນໃຫ້ໃນຄັ້ງນີ້. ໂດຍ ກໍຖືວ່າເປັນໂອກາດທີ່ວ່າບຸນຄ້ຳນຳສູ່ ຈຶ່ງໄດ້ມາພໍ້ພີ່ນ້ອງເອີຍ ຈຶ່ງໄດ້ເຈີກັບປ້າກັບລຸງ ທີ່ວ່າເພິ່ນຊ່ວຍເຫຼືອຕາກັບຍາຍ ແລະ ໃຫ້ບ່າວຊາຍກັບນ້ອງບຸດສະບາເປັນສະພານບຸນໃຫ້ເນາະ. ໂດຍ. ກໍຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍເດີ ປ້າກັບລຸງ. ກໍຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ນ້ອງເອີຍ. ສາທຸ. ສາທຸ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກັບນ້ອງບຸດສະບາກໍຊິຂໍກ່າວຄຳວ່າສະບາຍດີເດີ. ບາຍບາຍ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ. ໄປ ພົບພໍ້ກັນໃໝ່ທີ່ເຮືອນຕາຍາຍ ເພື່ອຊິຈັດເຄື່ອງຂອງ ແລ້ວກໍເກັບອອກເທື່ອອັນເກົ່າ ໃສ່ຕື່ມອັນໃໝ່ເລີຍພີ່ນ້ອງ. ໂດຍ ຄລິບທີ 2 ໄປ.